ຄັນກ່າວເລື່ອງພຸດທະປະຫວັດແມ່ນຫຼັງຈາກທີ່ພຸດທະເຈົ້າເນາະ ຕັດສະຮູ້ໄດ້ເດືອນ 6 ເພັງເນາະ ແລ້ວກະມື້ນີ້ຄົບ 3 ເດືອນ ຄັນໄລ່ສະໄໝພຸດທະການເນາະ ຄົບ 3 ເດືອນທີ່ເພິ່ນຕັດສະຮູ້ຈາກເດືອນ 6 ເພັງເນາະ ມາໄລ່ມາຮອດໄລຍະນີ້ຫັ້ນ ຖືວ່າເປັນມື້ ເອີ້ນວ່າເຂົ້າພັນສາ ເພິ່ນສະແດງທຳໃຫ້ແກ່ປັນຈະວັກຄີເນາະ ກໍໄດ້ມີອາຍະໂກທັນຍະຫັ້ນ ທີ່ມີດວງຕາເຫັນທຳ. ເພາະສະນັ້ນຈຶ່ງວ່າເປັນວັນສຳຄັນທາງພຸດທະສາສະໜາແດ່ ແລ້ວກໍເປັນວັນສຳຄັນໃນຮີດ 12 ຂອງຊາວພຸດເຮົາ. ເພາະສະນັ້ນການເຂົ້າພັນສານີ້ ໃນເມື່ອກ່ອນກໍພຸດທະເຈົ້າບໍ່ທັນໄດ້ອະນຸຍາດໃຫ້ຈຳພັນສາ ແຕ່ຢູ່ຕໍ່ມາຫຼາຍປີນະ ກໍເກີດມີ ເອີ້ນວ່າຊາວບ້ານກໍໄປສະເໜີພຸດທະເຈົ້າວ່າ ຍາມຝົນປະຊາຊົນເຮັດໄຮ່ເຮັດນາ ດຳໄຮ່ດຳນາ ແລະ ຄູບາອາຈານນັ້ນຍັງເດີນທາງຢູ່ ເດີນທາງລັດທົ່ງໄຮ່ທົ່ງນາ ຢຽບຄັນແທນາຂອງຊາວບ້ານໃຫ້ເປ່ເພໝົດ ຢຽບໄຮ່ຢຽບນາໄປ ກໍເລີຍໄປສະເໜີພຸດທະເຈົ້າ ເພິ່ນຈຶ່ງວ່າຊົງອະນຸຍາດໃຫ້ພິກຂຸຢຸດໃນການຈາລິກທຸດົງເດີນທາງ ກໍເລີຍວ່າໃຫ້ ຄັນຢຸດແລ້ວເຮັດຫຍັງ ໃຫ້ອະທິຖານເຂົ້າພັນສາ 3 ເດືອນ ຢູ່ບ່ອນໃດບ່ອນໜຶ່ງ. ຄັນຢູ່ວັດກໍໃຫ້ອະທິຖານຢູ່ວັດ 3 ເດືອນ ເດືອນ 11 ເພັງອອກພັນສາແລ້ວຈຶ່ງສາມາດເອີ້ນວ່າເດີນທາງຕໍ່ໄປໄດ້. ເພາະສະນັ້ນ ພະສົງຈຶ່ງອະທິຖານຈິດເຂົ້າພັນສາ 3 ເດືອນແລ້ວ ແລ້ວກໍຈຳຢູ່ໃນວັດໃດໜຶ່ງ 3 ເດືອນ. ແຕ່ວ່າການອະທິຖານເຂົ້າພັນສານີ້ ຢູ່ວັດກໍໄດ້ ຢູ່ປ່າກໍໄດ້ເນາະ ແຕ່ວ່າຄັນໄປອະທິຖານຢູ່ປ່າທີ່ບໍ່ແມ່ນວັດນີ້ ພິກຂຸ ຫຼືວ່າຄູບາເຮົາຕ້ອງເຂົ້າໃຈວິໄນ ຕ້ອງເຂົ້າໃຈວິໄນ ມັນໃຫ້ມີຂອບເຂດໃນການອະທິຖານ ໃຫ້ມີຂອບເຂດເນາະ. ອິມັດສະມິງ ອາວາເສ ອິມັງ ເຕ ມາສັງ ວັດສັງ ອຸເປມິ ວ່າອະທິຖານຈິດເນາະ ເຂົ້າພັນສາວ່າ ຂ້າພະເຈົ້າຈະໄດ້ຈຳພັນສາຢູ່ອາວາດນີ້ຄົບ 3 ເດືອນບໍ່ຂາດ. ແຕ່ວ່າການຈຳພັນສາຂອງຄູບານີ້ເນາະ ການຈຳພັນສາຂອງຄູບາ 3 ເດືອນ ແຕ່ກໍຍັງສາມາດຮັບກິດນິມົນໄປບ່ອນອື່ນກໍໄດ້ຢູ່ ແຕ່ວ່າມີເຫດຈຳເປັນໃນການເດີນທາງນະ ແມ່ນໄປໄດ້ ແຕ່ວ່າບໍ່ເກີນ 7 ວັນ ໄປນອນຄ້າງຄືນໄດ້ບໍ່ເກີນ 7 ວັນ. ຄືນທີ 6 ນອນໄດ້ເລີຍ ຕື່ນມາແລ້ວກັບມາເຂົ້າຮອດວັດ ມື້ທີ 7 ແມ່ນຮອດວັດ. ອັນນັ້ນແມ່ນມີເຫດຈຳເປັນແທ້ໆ ເຊັ່ນວ່າ ພໍ່ແມ່ຢູ່ຕ່າງແຂວງເນາະ ບໍ່ສະບາຍ ຫຼືວ່າເພິ່ນເສຍຊີວິດກໍໄປໄດ້ ຫຼືວ່າເຫດອື່ນໆ ໄປລະງັບອະທິກອນກໍໄປໄດ້ ແຕ່ວ່າມີເຫດ ແຕ່ການໄປນັ້ນເອີ້ນວ່າສັດຕະຫະໄປ ບໍ່ແມ່ນໄປໂດຍທີ່ບໍ່ມີການນັ້ນທຳກິດຂອງສົງ ເອີ້ນວ່າສັດຕະຫະໄປ ບໍ່ເກີນ 7 ວັນເນາະ. ເພາະສະນັ້ນຈຶ່ງວ່າ ຍາດໂຍມນິມົນກໍໄປໄດ້ ຄັນວ່າເພິ່ນນິມົນໄປເຮັດບຸນກໍໄປໄດ້. ສະນັ້ນຈຶ່ງວ່າຢາກໃຫ້ເຂົ້າໃຈວ່າ ຫຼາຍຄົນທ້ວງວ່າ ເອົ້າ ຍາທ່ານໂທມາຖາມ ເຂົ້າພັນສາແລ້ວຄູບາຍັງໄປເນາະ ຮັບນິມົນບ່ອນຫັ້ນບ່ອນນີ້ຢູ່ ໄປປະຊຸມຕ່າງແຂວງກໍໄປ ແບບໄປຕາມກິດນິມົນແມ່ນໄປໄດ້ ແຕ່ບໍ່ເກີນ 7 ວັນ ໃຫ້ກັບມາຢູ່ວັດ. ນັ້ນເອີ້ນວ່າເປັນວິໄນຂອງພະສົງເນາະ. ຖ້າພະສົງຈຳພັນສາຄົບ 3 ເດືອນແລ້ວ ອານິສົງກໍຄືວ່າສາມາດຮັບກະຖິນໄດ້. ເຮົາຈຶ່ງຕັ້ງກະຖິນເດືອນ 11 ເພັງ ຮັບກະຖິນໄດ້ເນາະ. ຄັນຄູບາບໍ່ຈຳພັນສາຄົບ 3 ເດືອນ ພັນສາຂາດກໍມີໄດ໋ ທ່ານປະທານ ຄືວ່າພັນສາຂາດ ໝາຍເຖິງວ່າອະທິຖານ 3 ເດືອນທີ່ຢູ່ວັດປ່ານາຄູນ ແຕ່ວ່າບໍ່ປະຕິບັດວິໄນ ໄປຕະຫຼອດ ໄປເກີນ 7 ວັນນະ ມື້ທີ 9 ຈຶ່ງກັບມາ ພັນສາຂາດ. ຄັນພັນສາຂາດເລີຍວ່າ ບໍ່ສາມາດເລີຍວ່າຮັບກະຖິນໄດ້ ບໍ່ສາມາດອະນຸໂມທະນາກະຖິນໄດ້ ຢູ່ນຳໝູ່ຢູ່ວັດນັ້ນນະ ແຕ່ວ່າໝູ່ນະຮັບ ແຕ່ວ່າອະນຸໂມທະນາກະຖິນ ແຕ່ຕົວເອງບໍ່ມີສິດ ແຕ່ວ່າພັນສາຂາດ ຖືວ່າຕັດສິດໃນການຮັບອະນຸໂມທະນາກະຖິນ ແລ້ວກະອານິສົງອື່ນໆກໍບໍ່ໄດ້. ແລ້ວກະຜູ້ພັນສາຂາດນີ້ຍັງປະຕິບັດວິໄນເຄັ່ງຄືເກົ່າ ບໍ່ໄດ້ອານິສົງພັນສາ. ຜູ້ຈຳພັນສາຄົບ 3 ເດືອນຈະໄດ້ອານິສົງພັນສາ ມີແບບຜ່ອນຜັນໃນການປະຕິບັດກິດຂອງສົງບາງຢ່າງໄດ້. ແຕ່ຜູ້ພັນສາຂາດນີ້ຕ້ອງກັບມາເຄັ່ງຄືເກົ່າ ປະຕິບັດ ບໍ່ມີສິດຜ່ອນຜັນໃນການປະຕິບັດກິດບາງຢ່າງໄດ້ ເອີ້ນວ່າເປັນກິດຂອງພະສົງ. ພຸດທະເຈົ້າຈຶ່ງວ່າໃຫ້ຢຸດໃນການເດີນທາງ ແລ້ວກໍຄັນຢຸດແລ້ວເຮັດຫຍັງບາດນີ້? ແຕ່ກີ້ເພິ່ນຄັນຢຸດແລ້ວແມ່ນພະສົງແມ່ນປະຕິບັດທຳເນາະ ປະຕິບັດທຳ ເອີ້ນວ່າປະຕິບັດກຳມະຖານ ຝຶກສະມາທິ ສະມະຖະ ແລະ ວິປັດສະນາ ຫຼື ວັດປະເພນີບໍ່ໄດ້ປະຕິບັດທຳກໍເຂົ້າຄອງຕາມຮີດຕາມຄອງ ແລ້ວກໍສຶກສາຮຽນທຳວິໄນ ແລ້ວກໍຢູ່ວັດປະຕິບັດກິດຂອງສົງໃນໄລຍະຈຳພັນສານັ້ນ ແລະ ເປີດໂອກາດໃຫ້ອອກຕົນຍາດໂຍມໄດ້ເຂົ້າໄປວັດ ສູດມົນ ໄຫວ້ພະສູດມົນ ປະຕິບັດທຳ. ສະໄໝອາດຕະມາຍັງນ້ອຍຫັ້ນ ຢູ່ບ້ານ ຢູ່ຕ່າງແຂວງຫັ້ນ ເຂົ້າພັນສາໄດ້ແມ່ນ 4 ໂມງແລງເນາະ ຕີກອງ ແລ້ວກະໃຫ້ແມ່ອອກລົງໄປຟັງເທດ ຄູບາກໍເທດນິທານຕ່າງໆ ເທດແບບລ້ານພື້ນເມືອງ ໃຫ້ອອກຕົນຍາດໂຍມຟັງຊຸມື້ ຊຸມື້ ຖືວ່າຄູບາອາຈານບໍ່ໄດ້ໄປໃສ ກໍເຜີຍແຜ່ທຳມະໃຫ້ແກ່ອອກຕົນຍາດໂຍມ. ເພາະສະນັ້ນຈຶ່ງວ່າເຂົ້າພັນສາຈຶ່ງເປັນເປີດໂອກາດໃຫ້ພະສົງໄດ້ຢຸດກິດຂອງສົງທີ່ ແຕ່ວ່າຮັບກິດນິມົນກໍ ສະໄໝກ່ອນນີ້ແມ່ນກິດນິມົນໄລຍະເຂົ້າພັນສານີ້ບໍ່ຄ່ອຍມີເດ້ ທ່ານປະທານ ເນື່ອງຈາກວ່າຊາວບ້ານເຮັດໄຮ່ເຮັດນາ ແລ້ວກໍຈະບໍ່ເຮັດບຸນ ບຸນເຮືອນບຸນຊານກໍຈະບໍ່ເຮັດຖ້າບໍ່ຈຳເປັນ ເວັ້ນໄວ້ແຕ່ຕາຍ ຕາຍຈັ່ງເຮັດບຸນເນາະ. ຄັນບໍ່ມີກິດແລ້ວຈຶ່ງພະສົງຕັ້ງໃຈຢູ່ວັດເນາະ ປະຕິບັດທຳ ຮຽນໜັງສື ສູດມົນ ແລ້ວກໍຮຽນສຶກສາທຳວິໄນ ປະຕິບັດທຳ ຢູ່ວັດປ່າກໍປະຕິບັດທຳ ຢູ່ວັດປະເພນີກໍຮຽນທຳວິໄນ ຕາມຮີດຕາມຄອງ ເອີ້ນວ່າຮັກສາຮີດຮັກສາຄອງຂອງພະສົງນະ ໃຫ້ຄົບ. ອັນນັ້ນເອີ້ນວ່າເປັນກິດຂອງພະສົງ ເປັນວຽກຂອງພະສົງທີ່ຈະຕ້ອງເຮັດໃນໄລຍະຈຳພັນສາ. ເປັນຫຍັງເພິ່ນຈຶ່ງວ່າຖວາຍທຽນສອງເຫຼັ້ມ? ເຫັນບໍ່ ແຕ່ລະຄົນເອົາມາໄດ້ສອງເຫຼັ້ມ ສອງເຫຼັ້ມ ເປັນຄູ່ເດ້. ແມ່ນິດກໍສອງເຫຼັ້ມບັກໃຫຍ່ ແມ່ນິດເອົາມາເນາະ ມາຖວາຍ ແລ້ວກະຖວາຍທຽນແລ້ວ ມີຄຳໜຶ່ງເດ້ ຊຸມແມ່ຕູ້ເພິ່ນເວົ້ານຳອາດຕະມາ ທ່ານປະທານ ເວົ້າວ່າຈັ່ງໃດ? ໄຕ້ໃຫ້ຂ້ານ້ອຍແດ່ເດີ ຢ້ານບໍ່ໄຕ້ໃຫ້ ໄຕ້ໃຫ້ຂ້ານ້ອຍແດ່ເດີ. ແມ່ນິດແຮ່ງຕັ້ງໃຈໄວ້ຢູ່ຊິໄຕ້ ຢ້ານຄູບາອາຈານບໍ່ໄຕ້ໃຫ້. ຖາມວ່າໄຕ້ແລ້ວໄດ້ບຸນຫຼາຍບໍ່? ບໍ່ໄຕ້ແລ້ວບໍ່ໄດ້ບຸນບໍ່? ບຸນນີ້ບໍ່ໄດ້ຢູ່ບ່ອນໄຕ້ທຽນຫຼືບໍ່ໄຕ້ ບຸນຢູ່ບ່ອນໃຈເຮົາວ່າພ້ອມທີ່ຈະຖວາຍ ມີສັດທາຖວາຍຄູບາອາຈານ ແລ້ວກໍແລ້ວແຕ່ຄູບາອາຈານຊິໄປຈັດສັນ. ເພິ່ນຈຶ່ງກ່າວວ່າ ນີ້ບາງຄົນນີ້ຖວາຍທຽນແລ້ວ ຖວາຍແລ້ວໃຈຍັງຄິດຢູ່ເດ້ ເພິ່ນຊິໄຕ້ໃຫ້ເຮົາບໍ່ ເພິ່ນຊິໄຕ້ໃຫ້ເຮົາບໍ່ເດ້. ຄັນຄິດຈັ່ງຊັ້ນເດ້ ບຸນບໍ່ໄດ້ເຕັມເດ້ບັດນີ້. ເພິ່ນຈຶ່ງວ່າ ກ່ອນໃຫ້ທານນີ້ກໍຕັ້ງໃຈມີສັດທາ, ຕອນໄປຊື້ທຽນກໍຕັ້ງໃຈ, ຕອນກຳລັງໃຫ້ທານກໍຕັ້ງໃຈໝັ້ນຄົງສັດທາ, ທານໄປແລ້ວກໍບໍ່ໃຫ້ ເອີ້ນວ່າພາສາລາວວ່າບໍ່ໃຫ້ລຳໄລ ບໍ່ໃຫ້ຄິດນຳ. ທານໄປແລ້ວ ເພິ່ນຈະເວົ້າເຈດຕະນາສາມຢ່າງ, ໜຶ່ງ ກ່ອນໃຫ້ທານ, ສອງ ຂະນະໃຫ້ທານ, ສາມ ໃຫ້ທານໄປແລ້ວ ກໍໃຫ້ປີຕິຊົມຊື່ນຍິນດີກັບສິ່ງທີ່ເຮົາທານເນາະ. ຢາກເສີມວ່າໃຫ້ຄວາມຮູ້ ທຽນສອງເຫຼັ້ມນີ້ເນາະ ເປັນຫຍັງເພິ່ນຈຶ່ງເອົາມາສອງເຫຼັ້ມ? ເນື່ອງຈາກວ່າກ່ອນພຸດທະເຈົ້າຊິປະລິນິບພານ ພະອານົນຖາມພຸດທະເຈົ້າວ່າ ຄັນພຸດທະເຈົ້າບໍ່ຢູ່ແລ້ວນີ້ ໃຜຊິເປັນຄູເປັນອາຈານຂອງພຸດທະບໍລິສັດ ຂອງພິກຂຸທັງຫຼາຍ? ພຸດທະເຈົ້າກ່າວວ່າ ທຳ ແລະ ວິໄນ ຄືເປັນຄູເປັນອາຈານ ທຳ ແລະ ວິໄນ. ສະນັ້ນ ທຽນສອງເຫຼັ້ມນີ້ເປັນຕົວແທນຄຳວ່າ ທຳ ແລະ ວິໄນ ນີ້ເປັນຕົວແທນ. ບັດນີ້ຄັນໄຕ້ ໄຕ້ແລ້ວເປັນແສງສະຫວ່າງຂຶ້ນ ຮຸ່ງຂຶ້ນຄືປັນຍາ ນີ້ ທຳ ພວກເຮົາສຶກສາດີແລ້ວ ກໍຄືທຽນທີ່ເຮົາໄຕ້ທີ່ມັນຮຸ່ງ ໝາຍເຖິງປັນຍາທີ່ເຮົາໄດ້ຈາກການສຶກສາທຳ ແລະ ວິໄນຂອງພຸດທະເຈົ້າ ເປັນປັນຍາ ເປັນແສງສະຫວ່າງ. ເພິ່ນຈຶ່ງວ່າປັນຍາເປັນແສງສະຫວ່າງໃນໂລກ ນີ້. ສະນັ້ນຈຶ່ງວ່າ ແຕ່ລະຄົນນີ້ສອງເຫຼັ້ມ ສອງເຫຼັ້ມ ມັນມີເຫດ ແລະ ປັດໄຈທີ່ເກີດໃຫ້ຖວາຍທຽນເປັນຄູ່ ເປັນຄູ່ສອງເຫຼັ້ມ ໝາຍເຖິງພະທຳ ແລະ ວິໄນຂອງພຸດທະເຈົ້າທີ່ເພິ່ນກ່າວໄວ້ດີແລ້ວ. ອັນນີ້ຕໍ່ມາລະແມ່ນຜ້າຂາວ ບັດນີ້ ນີ້ຜ້າຂາວນີ້ເນາະ ພໍ່ຕູ້ວ່າຜ້າອາບນ້ຳຝົນ. ສະໄໝພຸດທະເຈົ້າຍັງຢູ່ ນາງວິສາຂາເນາະ ຝົນຕົກແຫຼະ ນາງວິສາຂາໄປວັດ ພໍດີຝົນຕົກມື້ນັ້ນ ເຂົ້າໄປວັດເລີຍ ຄູບາກໍວ່າ ຝົນຕົກເລີຍ ໄດ້ໂອກາດດີ ອາບນ້ຳ ສົງນ້ຳ ບໍ່ຕ້ອງລົງໄປຍາກ ຝົນຕົກ. ການສົງນ້ຳຂອງພະສົງສະໄໝນັ້ນ ແບບຢູ່ອິນເດຍຫັ້ນ ບໍ່ມີຜ້ານຸ່ງເດ້ ຜ້າສາມຜືນ ຄັນນຸ່ງອາບນ້ຳມັນປຽກ ບໍ່ໄດ້ນຸ່ງ ກໍເລີຍປະໂຕອາບນ້ຳ. ທ່ານປະທານ ປະໂຕອາບນ້ຳ ນາງວິສາຂາໄປເຫັນ ປາໂຕ ວ່າຊັ້ນ ບໍ່ມີຄູບາຈັກອົງ ວ່າຊັ້ນ ອາບນ້ຳ. ນາງວິສາຂາເວົ້າເປັນປິດສະໜາເລີຍ ບໍ່ມີຄູບາ ກໍເລີຍໄປກາບພຸດທະເຈົ້າວ່າ ນາງວິສາຂາຂໍຖວາຍຜ້າອາບນ້ຳຝົນໃຫ້ພະສົງໄດ້ບໍ່ ເພິ່ນໄດ້ນຸ່ງອາບນ້ຳ. ພຸດທະເຈົ້າຈຶ່ງອະນຸຍາດວ່າ ໃຫ້ນາງວິສາຂາຖວາຍໄດ້ ຈຶ່ງເປັນເຫດໃຫ້ຊຸມເຮົານີ້ຖວາຍຜ້າຂາວ ຜ້າອາບນ້ຳຝົນ ໃຫ້ພະສົງໄດ້ນຸ່ງອາບນ້ຳ. ແຕ່ນັ້ນມາກໍພະສົງກໍເລີຍບໍ່ໄດ້ປະໂຕອາບນ້ຳເດ້ ພຸດທະເຈົ້າກໍເລີຍບັນຍັດວ່າ ເວລາອາບນ້ຳ ສົງນ້ຳກໍໄດ້ນຸ່ງຜ້າ ແມ້ແຕ່ຢູ່ຫ້ອງຜູ້ດຽວກໍຕາມ. ອັນນີ້ຄືວິໄນພະສົງເນາະ ສົງນ້ຳ ອັນນີ້ເປັນຜ້າອາບນ້ຳຝົນ. ບາດນີ້ຜ້າໄກນີ້ເນາະ ອັນນີ້ເພິ່ນກໍເອີ້ນຊື່ໃໝ່ເດ້ນີ້ ຜ້າຈຳນຳພັນສາວ່າຊັ້ນ. ສ່ວນຫຼາຍເພິ່ນຈະມາເຄນຕອນມື້ອອກພັນສາ ຜ້າອັນນີ້ນະເນາະ ຜ້າຈີວອນ ເພິ່ນວ່າເປັນຮີດປະເພນີ. ຜ້າຈຳນຳພັນສາໝາຍເຖິງວ່າ ເກັບໄວ້ຈົນກວ່າມື້ອອກພັນສາ ອົງໃດຢູ່ຈຳຄົບຖວາຍຜ້າໄຕຈີວອນນີ້ໃຫ້ແກ່ພະສົງ ເປັນຜ້າຈຳນຳພັນສາ. ສະນັ້ນມື້ນີ້ຈຶ່ງເຫັນແຕ່ຜ້າຂາວກັບທຽນມາຖວາຍມື້ເຂົ້າພັນສາ ເນື່ອງຈາກວ່າໃຫ້ຄູບາໄດ້ນຸ່ງອາບເນາະ ນຸ່ງອາບ. ແຕ່ບາງຜືນກໍນຸ່ງອາບຜູ້ດຽວໄດ້ຢູ່ ອາບຫຼາຍຄົນບໍ່ໄດ້ ມັນບາງ ບາງ ບາງຜ້າກໍໄດ້. ບາງຜືນກໍບໍ່ຫຸ້ມແອວກໍມີ ບາງຜືນນະ ຍ້ອນວ່າເພິ່ນບໍ່ເຂົ້າໃຈຄຳວ່າຜ້າອາບນ້ຳຝົນນະ ບາງຄົນກໍໄປຕັດເຄິ່ງ ແລ້ວຈັ່ງເອົາມາໃຫ້ ມາຂາຍ ເພື່ອມັນຈະໄດ້ມູນຄ່າເພີ່ມ ແຕ່ວ່າພະສົງມານຸ່ງອາບບໍ່ໄດ້ ບໍ່ຫຸ້ມແອວ. ແຕ່ວ່າຄັນຖືກຕ້ອງຕາມວິໄນກໍ ຄັນເພິ່ນບໍ່ຕັດກໍເປັນທີ່ສາມາດນຸ່ງອາບໄດ້ ຖືວ່າເປັນວິໄນຂອງພະສົງ. ແມ່ນແຕ່ຢູ່ຜູ້ດຽວໄດ໋ ພະສົງນະ ອາບຢູ່ຫ້ອງຜູ້ດຽວ ມີຫ້ອງອາບນ້ຳຢູ່ກຸດກໍຕາມ ຕ້ອງໄດ້ນຸ່ງຜ້າອາບ. ຄັນບໍ່ມັກສີຂາວກໍເອົາໄປຍ້ອມ. ແຕ່ກີ້ຊຸມອາດຕະມາບໍ່ມີສີກໍເອົາໄປແລ້ວກໍເອົາໄປຢຽບໃສ່ຂີ້ຕົມ ທ່ານປະທານແນວຂີ້ຕົມ ມັນກໍເປັນສີອອກມາ ມັນກໍໜາຂຶ້ນແດ່ເນາະ ເປັນໜາຂຶ້ນ ຄົງບໍ່ບາງຫຼາຍ ກໍນຸ່ງໄດ້ສະບາຍເນາະ. ນີ້ເອີ້ນວ່າຮີດຄອງປະເພນີຂອງຊາວພຸດເຮົານັ້ນແຫຼະ. ມື້ນີ້ແມ່ນເຂົ້າພັນສາ ພາກັນມາໃສ່ບາດ ຖວາຍທຽນພັນສາ ຖວາຍຜ້າອາບນ້ຳຝົນ. ແຕ່ປັດຈຸບັນນີ້ ສັງຄົມສະໄໝໃໝ່ທັນສະໄໝໃນເມືອງນີ້ ທຽນນີ້ເພິ່ນບໍ່ຄ່ອຍໄດ້ໄຕ້ເດ້ ທຽນ ຄັນເວົ້າແລ້ວແມ່ຕູ້ຊິນ້ອຍໃຈ. ເປັນຫຍັງເພິ່ນໃຕ້ໄຟຟ້າ ແລ້ວກະຢູ່ຫ້ອງພະເພິ່ນ ສ່ວນຫຼາຍເພິ່ນກໍບໍ່ຄ່ອຍໃຕ້ເນາະ ບໍ່ຄ່ອຍໃຕ້ຫຼາຍ. ຄັນບໍ່ໃຕ້ແລ້ວເອົາໄປໃສບັດນີ້? ເພິ່ນກໍອາດຈະໄປບ່ອນແຖວນອກໆ ທີ່ເພິ່ນໄດ້ໃຊ້ ກໍໄປເຄນໄປຖວາຍ. ຄືຢູ່ວັດປ່າເຮົານີ້ແມ່ນໄດ້ໃຊ້ ເພາະວ່າຄູບາ ຫຼັງຈາກເລີກນີ້ແຫຼະ ຄູບາອາຈານເຮົາກໍຈະຈັດສັນປັນໃຫ້ແຕ່ລະອົງ ເອົາໄປໃຊ້ຕອນໃດ? ຕອນກາງຄືນເພິ່ນຍ່າງຈົງກົມ ເພິ່ນຈະໄຕ້ຢູ່ທາງຍ່າງຈົງກົມສອງເຫຼັ້ມ ສົ້ນກັບສຸດສອງສົ້ນ ເພິ່ນຈະໄຕ້ ແລ້ວກໍຍ່າງປະຕິບັດທຳຍ່າງຈົງກົມຍາມຄ່ຳ. ອັນນີ້ໄດ້ໃຊ້ຢູ່ວັດເຮົາ ແລ້ວກໍຢູ່ວັດປ່ານີ້ມັນໄດ້ໃຊ້ປະຈຳ ເພິ່ນຈະໄຕ້ປະຕິບັດທຳຍ່າງຈົງກົມຍາມຄ່ຳ. ອັນນີ້ຖືວ່າໄດ້ອານິສົງໃຫ້ແກ່ຄູບາອາຈານ ແລະ ເປັນປະໂຫຍດໃຫ້ແກ່ ອັນວ່າພະສົງໄດ້ໃຊ້ເນາະ. ຄັນຢູ່ໃນເມືອງນີ້ ປັດຈຸບັນເພິ່ນທັນສະໄໝເນາະ ເຮົາກໍຖວາຍໄດ້ ໄດ້ໃຊ້ບໍ່ໄດ້ໃຊ້ ບຸນກໍໄດ້ຢູ່ແລ້ວເດີ ແມ່ຕູ້ເດີ. ບໍ່ໃຫ້ນ້ອຍໃຈເດີ ຈະວ່າ ໂອ້ ບໍ່ໄດ້ໃຊ້ແລ້ວບໍ່ໄດ້ບຸນນະ. ຖ້າເຮົາຕັ້ງໝັ້ນໃນການຖວາຍ ມີສັດທາໃນການຖວາຍແລ້ວ ບຸນກໍເກີດກັບເຮົາ. ຈຶ່ງຢາກກ່າວວ່າ ບຸນຄືຄວາມດີ ບຸນຄືຄວາມງາມ. ຜູ້ເຮັດບຸນກໍຕ້ອງປະກອບດ້ວຍຈິດໃຈດີ ຈິດໃຈງາມ ຈຶ່ງເປັນມະຫາກຸສົນຢ່າງຍິ່ງ. ສະນັ້ນ ມື້ນີ້ບຸນເຮົາໄດ້ແລ້ວເນາະ ທ່ານປະທານພ້ອມດ້ວຍຄອບຄົວ ທ່ານເລຂາພ້ອມດ້ວຍຄອບຄົວ ທຸກທ່ານມານີ້ແມ່ນບຸນໄດ້ແລ້ວ ບຸນເກີດແລ້ວ ບຸນໄດ້ຕັ້ງແຕ່ມື້ວານວ່າຊິມາ ບຸນໄດ້ແລ້ວ. ແລ້ວກະນອກນັ້ນຍັງກຽມເຄື່ອງກິຍະບູຊາມາໃສ່ບາດ. ໃນຂະນະປັດຈຸບັນນີ້ກໍພໍ່ຕູ້ກ່າວຖວາຍທານ ຈິດໃຈເຮົາກໍໝັ້ນຄົງ ບຸນກໍໄດ້ເຕັມ. ທານໄປແລ້ວກໍຈິດໃຈກໍປີຕິຊົມຊື່ນ ບຸນກໍໄດ້ເຕັມ ຄືວ່າບຸນຈຶ່ງໄດ້ຄົບ. ແລະ ເພາະສະນັ້ນ ໄດ້ແລ້ວບຸນນີ້ສຳຄັນແມ່ນຮັກສາບຸນ ບາດນີ້ ຮັກສາບຸນ. ການຮັກສາບຸນຄືຮັກສາໃຈ ຮັກສາໃຈບໍ່ໃຫ້ໃຈຮ້າຍ ໃຈຮ້າຍເປັນຜີ ໃຈດີເປັນພະ ໃຈມະໂຍມະຍະເປັນທັງພະທັງຜີເດີ. ເດີແມ່ເດີ ທ່ານປະທານນີ້ສັງເກດ ມື້ໜຶ່ງເພິ່ນໃຈຮ້າຍຈັກເທື່ອ ເປັນຜີຈັກເທື່ອ ເປັນພະຈັກເທື່ອ. ຈົ່ມຄາຖາເດີ ຄັນເພິ່ນໃຈຮ້າຍເດີ ໃຈຮ້າຍເປັນຜີ ໃຈຮ້າຍເປັນຜີ ໃຈດີເປັນພະ ໃຈດີເປັນພະ ເພິ່ນກໍເຊົາໃຈຮ້າຍເນາະ ບໍ່ຢາກເປັນພະເດ້ ຄັນໃຈຮ້າຍໄດ້ເປັນຜີ. ບາດນີ້ການຮັກສາໃຈຄືການໝັ່ນໄຫວ້ພະສວດມົນ ແລ້ວກໍປະຕິບັດທຳ ຝຶກສະມາທິ ພາວະນາສະມະຖະ ແລະ ວິປັດສະນາກຳມະຖານ ຈິດໃຈຈັ່ງຊິໝັ້ນຄົງ ເຮົາຈຶ່ງຮູ້ອາລົມເວລາມັນມາກະທົບທາງຕາ ຫູ ນະ ລີ້ນ ກາຍ ໃຈ ເຮົາຈຶ່ງຊິຮັກສາໃຈໄດ້ເປັນປົກກະຕິ.